ກະເຂົ້າຢູ່ ເຂົ້າຢູ່ ມີຢູ່ເນາະ. ໂດຍ ໂດຍ. ເກືອບບໍ່ລອດເນາະ. ເນາະ ໂອເຄ ຕອນນີ້ທາງສາຍເຈາະເພິ່ນກະໄດ້ມາເລາະແລະຫານ້ຳ ພີ່ນ້ອງເອີຍ ຕອນນີ້ເນາະ ທາງບ່າວຈັນກະລົງມາແຕ່ຊ່ວງແຕ່ເຊົ້າ ພີ່ນ້ອງເອີຍ ມື້ນີ້ເນາະ 8 ໂມງເຊົ້າຂອງວັນຈັນ ພີ່ນ້ອງເອີຍເນາະ ວັນທີ 1 ມິຖຸນາ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຈັກຊິພໍ້ນ້ຳບໍ່ພໍ້ ພໍ້ຢູ່ບໍ່ເນາະ ເນາະ ພີ່ນ້ອງເນາະ. ຊິໄດ້ຕາມຈຸດທີ່ຢາກກັນໃຫ້ເຈາະຢູ່ບໍ່? ສະບາຍດີເດີພໍ່ເດີເນາະ ສະບາຍດີເນາະ. ໂອ້ ມາກັນສາມຄົນເນາະມື້ນີ້ເນາະ. ບໍ່ໄດ້ຮ່ວມງານກັບເພິ່ນແຕ່ດົນເດ້ພີ່ນ້ອງເອີຍ ຈົນເກືອບລືມເດ້ເນາະ. ໂດຍ ໂດຍ. ສະບາຍດີເດີອ້າຍເດີ. ພໍໄດ້ຢູ່ບໍ່ນ້ຳເນາະ? ກະເຂົ້າຢູ່ ເຂົ້າຢູ່ ມີຢູ່ເນາະ. ໂດຍ ໂດຍ. ໄດ້ ໄດ້ຢູ່ເນາະ. ໂດຍ ໄດ້ຢູ່ ຄຳພໍດີແຫຼະ ຄຳວ່າຢູ່ນີ້ໄດ້ນີ້ ພໍດີວ່າຢາກໄດ້ຢູ່ນີ້ເລີຍວ່າເນາະ ເພາະວ່າອະນາຄົດນັ້ນຊິຖົມເນາະ ຊິເອົາດິນມາຖົມ ແລ້ວຊິເຮັດໝ່ອງປູກຫັ້ນນະເນາະ ປູກຕົ້ນໄມ້ ຍາມແລ້ງນະມັນ ຕົ້ນໄມ້ຕາຍພີ່ນ້ອງເອີຍ ມັນບໍ່ມີນ້ຳ. ແມ່ນແຫຼະ ອາໄສນ້ຳໃນໜອງສະກະບໍ່ກຸ້ມເນາະ. ເນາະ ທີນີ້ກະເລີຍຊິເຈາະ ເຮັດເປັນນ້ຳບາດານຫົດເອົາວ່າຊັ້ນພີ່ນ້ອງ ຍາມແລ້ງນີ້ແຫຼະເນາະ ສວນ ໄດ້ພໍດີພໍດີເລີຍ ກະມີແຕ່ຊິໃຫ້ເພິ່ນເຈາະຢູ່ນີ້ເລີຍພີ່ນ້ອງເອີຍເນາະ ໝ່ອງຄັນນີ້ເລີຍແຫຼະ. ໄດ້ຢູ່ເນາະ. ເອົາຊະພີ່ນ້ອງເອີຍ ມີແຕ່ຫາທາງເຂົ້າແລ້ວ ບາດນີ້ມັນຊິບໍ່ລົ້ມບໍ່ເນາະ ທາງເນາະ ໄດ້ຢູ່ບໍ່? ທາງມາບາດ ຖອຍຫຼັງເຂົ້າມາເລີຍເນາະ. ນີ້ໝ່ອງຄອງນີ້ ມັນເປັນດິນແຮ່ຢູ່ນະ ລົດອັນນ່າ ລົດສາມໂພ ປະມານສີ່ໂພແລ້ວວ່າຕິ. ມີແຕ່ສາມໂພເນາະ ມາສາມຄົນເນາະ. ມັນກະບໍ່ຄ່ອຍຢາກລົ້ມປານໃດ ຄຳນັ້ນກະນີ້ ເອົາລຽບຄັນນີ້ມາ ແຕ່ເກົ່າ ນີ້ໝ່ອງໆນີ້ເລີຍກະໄດ້ນີ້ເນາະ ສັດຈວດໂລດ ມັນແຖວນີ້ແຫຼະ. ມີແຕ່ຊິ ແຕ່ເກົ່ານັ້ນເຮົາເຈາະຢູ່ນີ້ ອ້າຍ ນີ້ ເຈາະຢູ່ນີ້ 40 50 ແມັດພຸ້ນແຫຼະ ແຕ່ວ່າເຫາະທໍ່ໃຫຍ່ລົງເລີຍ ແຕ່ວ່າມັນຜາດນ້ຳນະ ຜາດ ແມ່ນ ນ້ຳມັນແບບງົວກະຈົນບໍ່ກິນຫັ້ນນະ. ໂອ້ ມັນຊິບໍ່ ຄົນລະສາຍຢາມ ກັບຕົວນັ້ນຄົນລະສາຍ. ຄົນລະສາຍບໍ່? ໃຄຢູ່ຊັ້ນພີ່ນ້ອງເອີຍເນາະ ຢ່າມາເປັນສາຍດຽວກັນ ຊິເປັນຜາດຄືກັນເດີອ້າຍເນາະ. ຫົດຕົ້ນໄມ້ກະຢ້ານມັນຕາຍຫັ້ນນະ ແບບວ່າມັນຜາດ ນ້ຳຝາດແຮງເນາະ. ເອົາ ມ້າງອັນຮົ້ວໃຫ້ເພິ່ນກ່ອນບາດນີ້ພີ່ນ້ອງເອີຍ. ພາກວ່າໃດ? ລົດຄິວຈະຖ່າຍລົດຄລິບລົງຫຍັງຫັ້ນນະ. ນີ້ເຮືອນຜູ້ນີ້ຊື່ ເຫັນທາງ ອັນຢູ່ໃນທາງຫັ້ນເນາະ. ແມ່ນ. ພໍດີວ່າຊິພາອັນລູກສາວອອກໄປຫາໝໍນຳແດ່. ໂອ້ ເພິ່ນເປັນໄຂ້ພີ່ນ້ອງເອີຍ. ໂອ້ ກໍຊິມາຊີ້ຈຸດໃຫ້ອັນທາງອ້າຍເພິ່ນເຈາະນ້ຳກ່ອນມື້ນີ້ເນາະ. ກີ້ຄິດວ່າຊິຂຶ້ນເຊໂປນພຸ້ນເດ້ນີ້. ຄຳຢູ່ ສົມມຸດວ່າຢູ່ເຊໂປນກໍໄປບໍ່ອ້າຍ? ໄປຢູ່ເດ້. ໄປເນາະ. ເມືອງນອງເຮົາກໍໄປ ເພື່ອນຫຼັງກໍໄດ້. ໂອ້ ເຈາະໄດ້ຢູ່ບໍ່ນ້ຳອັນແຖວເຂດນະ? ມັນກໍເປັນບາງຈຸດຄືວ່າ ແລະ ເປັນຈຸດບາງເຂດອະນະ. ເຫັນທາງ ມັນກໍບໍ່ໄດ້ຫັ້ນນະ. ແມ່ເພິ່ນວ່າສົນໃຈຢູ່. ໂດຍໆ ມັນມີຫຼາຍຄອບຄົວທີ່ຍັງບໍ່ມີນ້ຳຫັ້ນນະ. ເຮີ້ຍ ອັນນີ້ກໍໄດ້ແລ້ວເນາະ. ປະໂລດ ໂອເຄ. ໄປຢູ່ອ້າຍ ຄັນວ່ານັ້ນກໍໄດ້ ໄດ້ຢູ່ເນາະ. ດຽວຈັ່ງຄ່ອຍລົມກັນອີກຊັ້ນພີ່ນ້ອງເອີຍ. ໂດຍ ເນາະ. ເອົາ ລອງເບິ່ງບາດນີ້ ຢ້ານແຕ່ ໂອ້ຍ ຫາກແຂງຢູ່ໄດ໋ເລີຍ. ແຂງຢູ່ ມີແຕ່ມຸງກາງນີ້ເລີຍໂລດນີ້ເນາະ ສັດເຂົ້າມຸງກາງນີ້ເລີຍ. ເນາະ ກະທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ກະມີໂອກາດໄດ້ມາເຈາະນ້ຳພີ່ນ້ອງເອີຍເນາະ. ພໍດີພໍ່ເພິ່ນ ແມ່ເພິ່ນຢາກໃຫ້ເຈາະນ້ຳ ເພິ່ນຊິເຈາະນ້ຳໃຫ້ວ່າຊັ້ນພີ່ນ້ອງ. ມັນເຫັນສະພາບແຫ້ງແລ້ງແລ້ວ ໂອ້ຍ ວ່າຊັ້ນເນາະ. ຫົດນ້ຳຫົດທ່າບໍ່ໄດ້ ແມ່ເພິ່ນກໍເລີຍວ່າ ໂອ້ຍ ເອົ້າ ວ່າຊັ້ນພີ່ນ້ອງ ໃຫ້ເຈາະໃຫ້ລູກກ່ອນວ່າຊັ້ນພີ່ນ້ອງເນາະ. ກໍຂອບພະຄຸນເດີທາງແມ່ຮັກພໍ່ຮັກເພິ່ນພີ່ນ້ອງເອີຍເນາະ. ເພິ່ນເຫັນຕົ້ນໄມ້ຕົ້ນຕອກກັນຫ່ຽວແຫ້ງເນາະ ເພິ່ນກໍເລີຍສົ່ງເງິນມາໃຫ້ເຈາະນ້ຳພີ່ນ້ອງເອີຍເນາະ. ກໍໃຫ້ເຈາະເປັນຮູໃຫຍ່ເລີຍ ແມ່ເພິ່ນວ່າເນາະ ຮູໃຫຍ່ທໍ່ໃຫຍ່. ພໍດີເພິ່ນເອົາທັງໄດທັງອີ່ຫຍັງໃສ່ຮຽບຮ້ອຍນະ ແມ່ນ 10,000 ບາດເດີພີ່ນ້ອງເນາະ. ເຈາະນ້ຳເນາະ ເດີ ຕົງໆ ເລີຍ ເຮັດເລີຍ. ເກືອບບໍ່ລອດເນາະ. ພຸ້ນບັດ ປ່ຽນທາງໄປອີກບັດມາ. ໄດ້ຢູ່ບໍ່? ໝ່ອງໃດກໍໄດ້ ຄຳແນມຢູ່ໄດ້ໝ່ອງມຸມນີ້. ໃຫ້ມັນຮຽງອັນຄັນນີ້ເນາະ ຮຽງຄັນ. ໂອ້ ຕົວຫຍ້າຕອງກຳລັງງາມພີ່ນ້ອງເອີຍ. ກ້າ ນີ້ບ້ານຫ່າງຊ້ຳບາດນີ້ເນາະ. ບ້ານເມື່ອກ່ອນ ຜຶກລົງບໍ່ແມ່ນງ່າຍ ແຕ່ວ່າມັນກ້າບໍ່ມາປີນີ້. ຕົງ ຕົງ ຕົງ. ໂອ້ຍ ພໍ ພໍ ພໍ. ໄດ້ຢູ່ເນາະ ຢູ່ນີ້ເນາະ. ໄດ້ ໄດ້ລະ. ໂອເຄ. ອາໄສຕົ້ນອັນນ່າ ໝາກຂາມນ້ອຍນີ້ແຫຼະ ອັນນ່າ ຊົນຮົ່ມເດີ. ໝ່ອງເຮືອນເກົ່າຕູ້ພໍ່ເພິ່ນ ຕູ້ພໍ່ເພິ່ນເຮັດຕົ້ນໄມ້ ໄດ້ມ້າງລົງມາຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຫານ້ຳຫາທ່າມາໃຫ້ອັນຊ່າງສາຍເຈາະເພິ່ນກ່ອນບາດນີ້ພີ່ນ້ອງເນາະ. ມື້ນີ້ເປັນອີ່ຫຍັງ ແຮມຄ່ຳໜຶ່ງບໍ່ມື້ນີ້? ແຮມເນາະ. ມື້ວານນີ້ ຄວາມຈິງນັດເພິ່ນມື້ວານນີ້ພີ່ນ້ອງເອີຍ ວັນສິນເພິ່ນວ່າເຈາະບໍ່ໄດ້ເພິ່ນວ່າເນາະ. ດັນຂຶ້ນອີກໜ້ອຍໜຶ່ງບໍ່? ເບິ່ງເດີ. ໄຮ່ນີ້ອະນາຄົດວ່າຈະຖົມແລ້ວພີ່ນ້ອງ ຖົມໃຫ້ມັນເປັນເດີ່ນ. ດີຢູ່ມຸມນີ້ເລີຍເນາະ. ເບ້ຍນີ້ຫຼາຍນະ. ແມ່ນ ຕົ້ນສົມພໍດີ. ປີກາຍນີ້ເດ້ ມັນມີຕົ້ນໜຶ່ງຢູ່ນີ້ ກໍເລີຍ ປາໂທ້ ປີນີ້ບໍ່ໄດ້ເວົ້າເລີຍປີນີ້ ກັບຫຍ້າຍຸບນີ້ເນາະ ເອົາເລິກດີໆ. ຕົ້ນໄມ້ຈົນມົນເບິດເລີຍ ຈົນບໍ່ເຫັນ. ອັນນີ້ຕົ້ນໝາກຂຽບພະລັງ ປູກຕາຍນຳພີ່ນ້ອງ ເພາະວ່າມັນແຫ້ງແລ້ງ ຍາມຝົນ ຍາມແລ້ງ ກໍຕ້ອງໄດ້ອັນຫາຕົວຊ່ອຍເນາະ ເຈາະໃສ່ໃດ ແລ້ວກະຊິຜັງທໍ່ໄປແຫຼະພີ່ນ້ອງເອີຍເນາະ ເຮັດສະປຣິງນ້ຳຫົດເຊົ້າແລງວ່າຊັ້ນຊະ. ມັນບໍ່ໄຫວເນາະ ເພາະວ່າຊື້ມາກະແພງເດ້ພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກແຕ່ລະຢ່າງ ໜອງສະກະບໍ່ເລິກພີ່ນ້ອງເອີຍເນາະ ມັນບໍ່ກຸ້ມປີ. ຖ້າໜອງໂຕນີ້ກຸ້ມປີກະຄືຊິສະດວກສະບາຍເນາະ. ຍັງບໍ່ມີເງິນເຈາະລົງພີ່ນ້ອງເອີຍ ຂຸດລົງອີກກະແພງວ່າຊັ້ນຊະເນາະ 20,000 30,000 ບາດພຸ້ນແຫຼະ ເພິ່ນຢາກໄດ້ນຳ ເຈາະລົງ ແຕ່ວ່າມັນແຂງນະພີ່ນ້ອງ ໃຜກໍບໍ່ຢາກມາເນາະ ມັນເປັນດິນດານ. ຖ້າລົງອີກຈັກເມັດເນາະ 2 ເມັດ ກໍຄືຊິກຸ້ມແຫຼະວ່າຊັ້ນຊະ. ພຸ້ນແຫຼະພີ່ນ້ອງເນາະ ຫາໄດ້ ເຮົາມີອີກພຸ້ນແຫຼະ ຈັ່ງຄ່ອຍວ່າກັນ. ປີນີ້ຄືຊິບໍ່ທ່ວງບໍ່ທັນແລ້ວແຫຼະເນາະ ມັນໜ້າຟ້າໜ້າຝົນແລ້ວວ່າຊັ້ນຊະພີ່ນ້ອງເອີຍ. ໂອເຄເນາະ ໃຫ້ທາງທີມຊ່າງເພິ່ນອັນນັ້ນກ່ອນເນາະ ມີແຕ່ໂຕກັກນ້ຳໄວ້ນີ້ ມີແຕ່ຊິດູດເອົາແຫຼະເນາະ ບໍ່ຍາກ ມີແຕ່ອັນຫາຖັງນ້ຳມາລ້ຽງແລ້ວຊິດູດເອົາ. ແຕ່ວ່າຍາກໂຕສາຍໄຟນີ້ແຫຼະ ມີແຕ່ອ້າຍເອົາໃສ່ແລ້ວກະປະກອບໄວ້ຊື່ໆກໍໄດ້. ສ່ວນໄຟມັນນັ້ນ ເຮົາຊິຫາຊ່າງມານິງມາເອງດອກບັດນີ້. ອັນນັ້ນໄດ້ລູກກໍຕ້ອງໄດ້ລອງກ່ອນໄດ້. ຕ້ອງລອງເນາະ. ໂດຍ ແມ່ນ. ອໍ ແຕ່ໄຟກໍມີຢູ່ອັນນ່າ ປະມານ 70 ແມັດນີ້ແຫຼະ. ອໍ ຮອດຢູ່ເຮືອນພຸ້ນເນາະ. ໂດຍ ຕິດຕໍ່ໃຫ້ເລີຍນະ. ໂອເຄ ຊັ້ນ ວ່າຊິຕໍ່ມາເພິ່ນໄວ້ເພິ່ນພີ່ບໍ່ ເພາະວ່າຍັງຊິເຮັດເປັນສະວິກຂ້າງແນ່ຫັ້ນນະ ບັດນີ້ນະ ມີແຕ່ຕໍ່ ເອົາລອງກ່ອນນະ ລອງກໍໄດ້ ໂດຍ. ເອົາໄດ້ລອງ ມັນຕ້ອງໄດ້ລອງກ່ອນນະ. ແມ່ນແຫຼະເນາະ ຈັກໜ່ອຍມັນບໍ່ຕິດກໍຢ່າບໍ່ຄ້ານກັບມາອີກເດ້ເນາະ ໄກຊ້ຳ. ເພິ່ນຢູ່ພຸ້ນເດ້ພີ່ນ້ອງເອີຍເນາະ ທາງເມືອງໄຊບູລີພຸ້ນແຫຼະນີ້ ບ້ານເພິ່ນຢູ່ທາງບ້ານນາຊາຍພຸ້ນແຫຼະ. ໄປຄູ່ມື້ເນາະ ດຽວນີ້ກໍເນາະ. ໄປຄູ່ມື້ຢູ່ອ້າຍ. ໂອ້ ແຕ່ວ່າບໍ່ໄດ້ລົງແບບຖ່າຍລົງເຟສລົງຫຍັງ ເຂົາເຈົ້າກໍ ປ້າເພິ່ນກໍແຊັດມາຖາມມານຳ ຖ່າຍຫຼາຍຢູ່ວ່າ. ທາງ ກໍບໍ່ຄ່ອຍໄດ້ຮ່ວມງານເພິ່ນ ເພາະວ່າຂຶ້ນໄປເຮັດວຽກຢູ່ທາງພຸ້ນດຽວນີ້. ໂດຍ ທາງເຊໂປນ ຊາຍແດນຫວຽດນາມພຸ້ນ. ໂດຍ ມີແຕ່ວົນວຽນຢູ່ແຖວນັ້ນ ກໍເລີຍບໍ່ໄດ້ຄ່ອຍມີງານທາງນີ້ປານໃດເນາະ. ແຕ່ວ່າເຈາະຢູ່ພຸ້ນນະ ເພິ່ນມີແຕ່ເຄື່ອງໃຫຍ່ ເຄື່ອງລົມອັດລົງເລີຍນະ. ໂດຍ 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 ປະມານ 20 ລ້ານພຸ້ນແຫຼະ ເຈາະໃຫ້ຢູ່ແຖວນັ້ນ ປາດໂທ້ ບໍ່ໄຫວ ແພງພີ່ນ້ອງເອີຍ. ຄົນທາງບ້ານເຂົາເຈົ້າກໍໄປເຈາະຫຼາຍ ແຕ່ວ່າມັນກໍເປັນບາງບ້ານບາງເຂດຄືວ່າແຫຼະ. ບ່ອນທີ່ວ່າມັນ ເຂົາເຈົ້າເຈາະໄດ້ກໍໄດ້ນະ ລົດນ້ອຍແບບເຮົານີ້. ຖ້າວ່າລົດ ບາງໝູ່ບ້ານທີ່ມັນດິນແນວນັ້ນເນາະ. ໃຫ້ເພິ່ນຫ້າງກ່ອນບາດນີ້ພີ່ນ້ອງເອີຍ. ເອົາລັອກໄປແລ້ວ. ໄດ້ບໍ່? ໂອ້ ໂທ້ ຫຍ້າ. ສາມຊ່າງພີ່ນ້ອງເອີຍເນາະ ສ່ວນຫຼາຍນີ້ມັກເຫັນແຕ່ສາມຊ່າງເດ້ເນາະ. ທາງບ່າວຈັນໄປເຮັດວຽກເຮັດງານຢູ່ທາງນັ້ນກະຊ່າງສ່ວນຫຼາຍນີ້ມີແຕ່ສາມພີ່ນ້ອງເອີຍ. ສົງໄສສາມນີ້ມັນຊິລົງໂຕນະ ຕາມເບິ່ງເນາະ. ຖ້າສີ່ຫ້າໄປແລ້ວນີ້ມັນຊິເປັນສ່ວນເກີນຕາມເບິ່ງນີ້ພີ່ນ້ອງເອີຍ. ເພາະວ່າສັງເກດເຫັນຫຼາຍທີມແລ້ວເນາະ ມີແຕ່ສາມຄົນ. ເອົາ ໂອເຄເນາະ ໃຫ້ຊ່າງເພິ່ນນັ້ນກ່ອນບາດນີ້ພີ່ນ້ອງເອີຍ. ສາເຈາະເພິ່ນ ແລະ ອະນາຄົດກໍຊິໃຫ້ມັນພຽງກັນກັບໄຮ່ນີ້ເລີຍພີ່ນ້ອງເອີຍເນາະ. ທາງບ່າວຈັນຊິເອົາດິນເຂົ້າມາຖົມໃຫ້ມັນພຽງ ໃຫ້ມັນເປັນເດີ່ນເນາະ ໄຮ່ນີ້ ແຖວຕົ້ນໝາກຂາມຕູ້ພໍ່ເພິ່ນນີ້ ໃຫ້ເປັນເດີ່ນ ແລ້ວກໍຫາແນວມາປູກ ເປັນຕົ້ນໄມ້ຕົ້ນຕອກຫັ້ນແຫຼະພີ່ນ້ອງເອີຍເນາະ ເຄື່ອງປູກ. ແຕ່ວ່າໄຮ່ນີ້ກໍວ່າຢາກຖົມຄືກັນຢູ່ ແຕ່ວ່າ ປ້າດ ຄັນວ່າຊິຖົມເຕັມເບິດນີ້ ມັນບໍ່ແມ່ນງ່າຍເດ້ນີ້ພີ່ນ້ອງເອີຍເນາະ. ມັນລະດັບເກືອບ 100 ຫຼັງລົດພຸ້ນປະຈັກພີ່ນ້ອງເອີຍ ຄັນວ່າຊິຖົມໂຕນີ້ນະ. ຍາກຢູ່ໄຮ່ນີ້. ດຽວຫານ້ຳຫາທ່າມາໄວ້ໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ຄືຊິອາໄສຢູ່ຮົ່ມນີ້ແຫຼະມື້ນີ້. ໂທ້ ນີ້ກໍແຫ້ງແລ້ງແຕກເຫີບໄປແລ້ວ. ດຽວຊິດູດນ້ຳມາໃສ່ອີກເນາະ. ທາງເພິ່ນເນາະ ກະຂອບພະຄຸນເດີແມ່ເດີກັບພໍ່ເນາະ ພີ່ນ້ອງເນາະ ທີ່ເຈາະນ້ຳເຈາະທ່າໃຫ້ທາງລູກ ພີ່ນ້ອງເອີຍເນາະ. ກະເພື່ອປູກຕົ້ນໄມ້ຕົ້ນຕອກ ລ້ຽງປູລ້ຽງປາວ່າຊັ້ນຊະເນາະ. ກະເອົາ ຂອບພະຄຸນທາງແມ່ກັບພໍ່ເພິ່ນຫຼາຍໆ ກະ 10,000 ບາດ ພີ່ນ້ອງເອີຍ ທັງໄດທັງຫຍັງເດ້ ເປັນທໍ່ໃຫຍ່ວ່າຊັ້ນເນາະ. ຈັກຊິລົງຈັກແມັດຈັກແມັດ ກະແລ້ວແຕ່ນ້ຳນັ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງຊົມນຳກັນອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນພາສາວຕາດຳເພິ່ນອອກໄປຫາໝໍກ່ອນ ພີ່ນ້ອງເອີຍເນາະ. ເພິ່ນບໍ່ສະບາຍ ເປັນຕຸ່ມຂຶ້ນເຕັມໂຕ ພີ່ນ້ອງເອີຍ. ໂອ້ຍເນາະ ຊິແມ່ນໄຂ້ຮ້ອນໃນແຫຼະຕາເບິ່ງ. ໄປເນາະ ໄປເບິ່ງຊົມກັນອີກຄລິບໜ້າແລ້ວກັນ. ຄລິບນີ້ຫາແນວກິນມາໃຫ້ຊ່າງເພິ່ນກ່ອນ. ປາ ຊື້ປາຊື້ຜັກມາໃຫ້. ໃຫ້ຕູ້ແມ່ເດ້ ເທິງຢູ່ພຸ້ນບໍ່? ພີ່ນ້ອງເອີຍເນາະ ທາງຕູ້ແມ່ເພິ່ນບອກວ່າ ໃຫ້ມາຂໍນ້ຳຂໍໃນ ໃຫ້ມັນນ້ຳແຊບນ້ຳໃສວ່າຊັ້ນ ພີ່ນ້ອງເອີຍເນາະ. ນຳຕູ້ພໍ່ເພິ່ນນີ້ແຫຼະ. ນີ້ເດີພໍ່ເດີເນາະ ມື້ນີ້ໃຫ້ຊ່າງເພິ່ນມາເຈາະນ້ຳ ກະຂໍໃຫ້ເຈາະງ່າຍໄດ້ໄວເນາະ ນ້ຳໃສນ້ຳແຊບ ຢ່າໃຫ້ຖ້ວງຢ່າຖາມເດີ. ທາງແມ່ເພິ່ນຍັງອັນຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ບາດນີ້ກະມີແຕ່ຊ່າງເພິ່ນດຳເນີນ ແຕ່ງຂັນຫ້າຍໍເພິ່ນກ່ອນ ພີ່ນ້ອງ.